ເປີດຖ້ຽວບິນປະຖົມມະເລີກ ຮົງກົງ-ປາກເຊ, ປາກເຊ-ຮົງກົງ ເພື່ອດຶງດູດນັກທ່ອງທ່ຽວ. ວັນທີ 5 ມີນາ 2026 ໄດ້ມີພິທີເປີດຖ້ຽວບິນປະຖົມມະເລີກ ຮົງກົງ-ປາກເຊ, ປາກເຊ-ຮົງກົງ ຢ່າງເປັນທາງການ ໂດຍການເຂົ້າຮ່ວມເດີນທາງຈາກຮົງກົງ-ປາກເຊ ໂດຍທ່ານ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານ ເດດສົງຄາມ ທຳມະວົງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ພິມພອນ ພັນດານຸວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ສິດທິພອນ ບຸດຕິວົງ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ທ່ານ ທອມມີ ເຈິນ ປະທານບໍລິສັດທ່ອງທ່ຽວສີພັນດອນ, ມີການນຳຈາກກົມກ່ຽວຂ້ອງຂອງກະຊວງໂຍທາທິການ ແລະ ຂົນສົ່ງ, ການນຳແຂວງ, ການນຳພະແນກການກົມກອງທີ່ກ່ຽວຂ້ອງພາຍໃນແຂວງ, ການນຳເມືອງໂຂງ, ນັກທຸລະກິດ, ຜູ້ປະກອບການ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການເປີດຖ້ຽວບິນຄັ້ງນີ້, ການນຳແຂວງຈຳປາສັກ ແລະ ການນຳກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ຄວາມສຳຄັນຢ່າງຍິ່ງ, ເພາະເປັນບາດກ້າວໃໝ່ທີ່ສຳຄັນໃນການພັດທະນາການທ່ອງທ່ຽວ, ເຊິ່ງແມ່ນໜ້າທີ່ຄວາມຮັບຜິດຊອບຂອງທົ່ວສັງຄົມ ໃນການຊຸກຍູ້ສົ່ງເສີມ ແລະ ພັດທະນາການທ່ອງທ່ຽວ, ເພາະວ່າການກະຕຸ້ນການພັດທະນາການທ່ອງທ່ຽວ ແມ່ນພົວພັນກັບຫຼາຍເງື່ອນໄຂປັດໄຈ ເຊັ່ນ ການສະແດງນ້ຳໃຈໄມຕີທີ່ດີຕໍ່ກັບນັກທ່ອງທ່ຽວຕ່າງປະເທດທຸກລະດັບ, ການປັບປຸງຄຸນນະພາບການບໍລິການປິ່ນອ້ອມຕ່າງໆ, ການໃຫ້ຄວາມຊ່ວຍເຫຼືອ, ການອຳນວຍຄວາມສະດວກ ກໍເປັນປັດໄຈໜຶ່ງທີ່ສຳຄັນ, ລວມເຖິງການຮັກສາສິ່ງແວດລ້ອມໃຫ້ສະອາດຈົບງາມ, ເຮັດໃຫ້ນັກທ່ອງທ່ຽວມີຄວາມປອດໄພ, ອົບອຸ່ນ, ບໍ່ວ່າຈະໄປທ່ຽວສະຖານທີ່ໃດກໍບໍ່ຮູ້ສຶກຫວາດລະແວງ. ພາຍຫຼັງໄປທ່ຽວແລ້ວກັບມາພັກຜ່ອນຢູ່ທີ່ພັກອາໄສກໍມີຄວາມໝັ້ນໃຈ ແລະ ມີຄວາມສະດວກສະບາຍ. ທ່ານ ທອມມີ ເຈິນ ປະທານບໍລິສັດທ່ອງທ່ຽວສີພັນດອນ ໃຫ້ສຳພາດວ່າ ຖ້ຽວບິນຮົງກົງ-ປາກເຊ, ປາກເຊ-ຮົງກົງ ມີສອງຖ້ຽວຕໍ່ອາທິດ, ຈາກປາກເຊ-ຮົງກົງ ມີວັນສຸກ ແລະ ວັນຈັນ, ຖ້ຽວບິນ HB2527 ອອກເດີນທາງເວລາ 2 ໂມງ 50 ນາທີ ຫາ 5 ໂມງ 55 ນາທີ, ຮົງກົງ-ປາກເຊ ມີວັນພະຫັດ ແລະ ວັນທິດ, ຖ້ຽວບິນ HB2526 ອອກເດີນທາງເວລາ 23 ໂມງ 15 ນາທີ ຫາ 00 ໂມງ 50 ນາທີ ດ້ວຍເຮືອບິນໂບອິງ 737 ສາມາດບັນຈຸຜູ້ໂດຍສານໄດ້ 180 ຄົນຕໍ່ຖ້ຽວ. ຈຸດປະສົງຕົ້ນຕໍກໍເພື່ອຊຸກຍູ້ການທ່ອງທ່ຽວຢູ່ແຂວງຈຳປາສັກ, ທັງເປັນການເປີດປະຕູສູ່ໂອກາດໃໝ່ໃນການເຊື່ອມໂຍງເສດຖະກິດຕິດພັນກັບການເຊື່ອມໂຍງຕະຫຼາດ ແລະ ນັກລົງທຶນຈາກຕ່າງປະເທດມາທ່ຽວຊົມແຂວງຈຳປາສັກໃຫ້ນັບມື້ຫຼາຍຂຶ້ນ. ການທ່ອງທ່ຽວແມ່ນເສັ້ນເລືອດໃຫຍ່ໃນການສ້າງລາຍຮັບໃນລະບົບເສດຖະກິດ, ເພາະເປັນແຫຼ່ງດຶງດູດເງິນຕາຕ່າງປະເທດເຂົ້າມາໃນປະເທດ, ເຮັດໃຫ້ລັດມີຄວາມອາດສາມາດເສີມສ້າງຄັງແຮເງິນຕາສູງຂຶ້ນ. ຖ້າທ່ານຕ້ອງການຈອງປີ້ຍົນ, ສາມາດຕິດຕໍ່ພົວພັນໄດ້ທີ່ໝາຍເລກໂທລະສັບ 020 9889 8869. Okay, start. So we are very glad to from Hong Kong to Pakse, and we prepare the flights nearly around 2 months. So today we successfully have the first flight to Pakse. So we have more than 100 passengers. I feel so delight. So in the future, each week from Hong Kong to Pakse, we have got two flights, and in the following year, we will have Changsha, we will have Kuala Lumpur, Malaysia, and some other cities. Our dream is to make the Champasak province and the Pakse International Airport to the world. Thank you so much.